ແກ້ຂໍ້ນີ້ເນາະ. ເບິ່ງເດີ້ ແກ້ແບບເປັນນັກຮຽນເກັ່ງເນາະ. ນີ້ເຮົາແຍກອອກ ແມ່ນບໍ່? ຕໍ່ໄປ ສ່ວນແປດ ຍັງມີຕົວໜຶ່ງຢູ່ໃນຫັ້ນ. ເຫັນບໍ່? ແຕ່ວ່າ ມີ ເທົ່າກັບສອງ ແມ່ນບໍ່? ຕົວນີ້ມັນເທົ່າກັບ ລົບ ແມ່ນບໍ່? ແຕ່ວ່າ cos ຕົວນີ້ cos B ສ່ວນແປດນີ້ມັນເທົ່າກັບ ເພາະວ່າຕົວນີ້ມັນໃຫຍ່ກວ່າສູນແລ້ວເນາະ. ໂອເຄ ໂອເຄ ຈະໄດ້ຢູ່ x ເທົ່າກັບແມ່ນຫຍັງ? ເອົາຕົວນີ້ແທນໃສ່ນີ້ ຈະໄດ້ຢູ່ສອງເນາະ. ນີ້ເປັນໜຶ່ງເນາະ ແລ້ວວາງ y y ເປັນຢູ່ເທົ່າຕົວນັ້ນເນາະ. ນີ້ B ສ່ວນຫົກແມ່ນບໍ່? B ສ່ວນຫົກ ເທົ່າຕໍ່ໄປ ສ່ວນ 12. cos B ສ່ວນ 12 ວົງເລັບ ແມ່ນບໍ່? ໂອເຄ ນີ້ y ຈຶ່ງເທົ່າກັບເທົ່າໃດ? ສີ່ cos B ສ່ວນ 12 cos B ສ່ວນ 12 ບວກໃຫ້ sin B ສ່ວນ 12 ແມ່ນບໍ່? ແຕ່ວ່າໜຶ່ງມີ B ສ່ວນຫົກເທົ່າກັບເທົ່າໃດລະ? ແມ່ນບໍ່? ນີ້ ເຮົາກະ ຕົວນີ້ເທົ່າກັບເທົ່າໃດລະ? ລົບຮາກຂັ້ນສອງ ຕົວນີ້ເທົ່າກັບຮາກຂັ້ນສອງຂອງສາມສ່ວນສອງ ເອົາສອງຄູນໃສ່ເປັນຢູ່ ຄູນສອງເປັນສີ່ ແມ່ນບໍ່? ແຕ່ວ່າ cos B ສ່ວນ 12 ນີ້ມັນໃຫຍ່ກວ່າສູນ ຖອນອອກ ຖອນອອກເທົ່າໃດ? ຖອນອອກ cos B ສ່ວນ 12 ນີ້ເທົ່າກັບ ນີ້ ເຫັນບໍ່? ແລ້ວແທນໃສ່ ແທນໃສ່ໃສ? ແທນໃສ່ນີ້ ຈະໄດ້ຢູ່ y ເທົ່າກັບສອງ ສ່ວນ 12 ເຫັນບໍ່? ໂອເຄ ແລ້ວໂຕນີ້ເຮົາຖືວ່າ x ສ່ວນ y ແມ່ນບໍ່? x ສ່ວນ y ຈະໄດ້ x ສ່ວນ y ເທົ່າກັບ ສອງ ຫານກັນສອງ ສອງ ສອງ ປສ່ວນແປດແມ່ນບໍ່? ປສ່ວນແປດ ໂຕນີ້ເດ້ ໂຄສ ປສ່ວນ 12 ປສ່ວນ 12 ແມ່ນບໍ່? ໂຕນີ້ຂັດກັນໄດ້ x y ຄົມເຂົ້າກັນໄດ້ເນາະ. ນີ້ ສູດໂຕນີ້ຈື່ບໍ່? ສູດໂຕນີ້ສຸດທ້າຍໄດ້ຢູ່ ປສ່ວນແປດລົບ ປສ່ວນແປດລົບ 12 ນີ້ ເນາະ ໂຕນີ້ເຮົາຄືນພົດຮ່ວມ ຈະໄດ້ຢູ່ 24 ແມ່ນບໍ່? 24 ນີ້ 24 ແລ້ວເອົາໂຕນີ້ໄປແທນໃສ່ ແທນໃສ່ໃນແບບຕັ້ງ ຈະໄດ້ຢູ່ z z ແມ່ນຫຍັງ? ໂຕນີ້ z ແມ່ນ ຄູນໃສ່ໂຕນີ້ ໂຕນີ້ຈະໄດ້ຢູ່ເທົ່າໃດລະ? 24 24 ນີ້ ໂຕນີ້ກັບໂຕນີ້ຄືກັນໝົດນີ້ ຂັດກັນໄດ້ ສຸດທ້າຍຍັງເຫຼືອ 24 24 ແມ່ນບໍ່? ນີ້ ໂຕນີ້ຄູນເຂົ້າກັນໄປ 24 24 ຄູນເຂົ້າໄປຈະໄດ້ຂັດຢູ່ເທົ່າໃດ? ຫຼືວ່າຂຽນຕໍ່ໄປ ແປດ ປ 24 24 24 ຂັດກັນໄປ ແປດສ່ວນຫ້າ ສາມ ສຸດທ້າຍຍັງເຫຼືອເທົ່າໃດ? ນີ້ ດັ່ງນັ້ນ ນີ້ແມ່ນຄຳຕອບເນາະຂອງຂໍ້ນີ້.